ກຳລັງມາເຫັນທາງ ເຫັນລາວລົດ ຂາລົດຂຶ້ນບໍ່ໄດ້ ອາສາຊ່ວຍດຶງ ອາສາຊ່ວຍດຶງ ຢຽບເລີຍ ອ້າວ ດຶງເອງ ຢ່າໄປລົ້ມເດ້. ບໍ່ໄດ້ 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 ໂອ້ ຝຣັ່ງກະເປົາຕົກເລີຍ ໂອ້ ຖ້າບໍ່ໄດ້ຍ້ອນຝຣັ່ງນີ້ບໍ່ຂຶ້ນສ່ຳນີ້ນະ ຄັນນີ້ນະ. ເກີດອີ່ຫຍັງຂຶ້ນກັບຖະໜົນໃນລາວ? ຕົກໃສ່ລະດູໜາວກໍຄິດວ່າມັນຈະດີກວ່າລະດູຝົນ, ແຕ່ເຫດການທີ່ມັນເກີດຂຶ້ນ ໂດຍສະເພາະຄືທາງພາກເໜືອ ໜັກກວ່າລະດູຝົນຫຼາຍເທົ່າ, ລົດຕິດຍາວຢຽດຫຼາຍກິໂລ, ເດີນທາງຕ້ອງລະມັດລະວັງກັນແດ່ ພໍ່ແມ່ພີ່ນ້ອງ. ສະບາຍດີ FC ແຟນຄລັບທຸກໆທ່ານທີ່ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ໃນຄລິບນີ້ພວກເຮົາຈະບໍ່ເວົ້າເລື່ອງສົງຄອກສົງຄາມ, ພວກເຮົາຈະບໍ່ເວົ້າເລື່ອງການທະຫົງການທະຫານ, ແຕ່ວ່າມັນມີເລື່ອງໜຶ່ງທີ່ຄ່ອນຂ້າງວ່າສຳຄັນແກ່ການເດີນທາງຂອງພໍ່ແມ່ປະຊາຊົນ, ໂດຍສະເພາະອອກຈາກນະຄອນຫຼວງວຽງຈັນມຸ່ງໜ້າຂຶ້ນສູ່ພາກເໜືອຂອງລາວເຮົາເນາະ, ມັນເກີດຂຶ້ນສອງໝ່ອງສອງທີ່ນຳກັນ ຢູ່ສອງແຂວງ. ເປັນຕົ້ນແມ່ນຢູ່ບໍລິເວນແຂວງຫົວພັນ ແລະ ກໍແຂວງຫຼວງພະບາງ, ຢູ່ບໍລິເວນພູເກົ້າຫຼັກ ແລະ ກະພູຄູນ. ໃນຊ່ວງລະດູຝົນ ເຮົາກໍຈະໄດ້ຍິນຂ່າວຍິນຂ່າວວ່າມັນເກີດຢູ່ທາງພູເກົ້າຫຼັກ, ໄປມາບໍ່ສະດວກ, ດິນເຈາະດິນເຈື່ອນ, ລົດຕິດຍາວຢຽດ. ແຕ່ວ່າຫຼວງພະບາງມາຕົກໃສ່ລະດູໜາວນີ້ນະ ກໍຄິດວ່າມັນຈະແລ້ວເສັດ, ມັນບໍ່ມີຝົນແລ້ວ. ແຕ່ຝົນຕົກພຽງແຕ່ມື້ດຽວເທົ່ານັ້ນ ເຮັດໃຫ້ເສັ້ນທາງສອງເສັ້ນທາງທີ່ຈະມຸ່ງໜ້າເຂົ້າສູ່ເມືອງຫຼວງພະບາງກາຍເປັນອຳມະພາດທັນທີ. ພູເກົ້າຫຼັກເສັ້ນນີ້ເປັນຂາປະຈຳຢູ່ແລ້ວ, ແລ້ວກັບທາງພູຄູນ, ພູພຽງຟ້າ, ພູຄູນ ເສັ້ນທາງເກົ່າ ໜັກກວ່າພູເກົ້າຫຼັກ, ລົດຕິດປະມານ 4 ກິໂລ 5 ກິໂລພຸ້ນນະ ທ່ານຜູ້ຊົມ FC ແຟນຄລັບ. ຫຼາຍຄົນກະທໍ້, ລົດເມກະໄປບໍ່ໄດ້, ລົດຂົນສົ່ງກະຕິດ, ຈົນເຫັນພາບບັນຍາກາດຝຣັ່ງມັ່ງຄ່າມາຊ່ວຍເອົາເຊືອກມັດລົດ ແລ້ວກະພາກັນດຶງກັນຂຶ້ນ. ລົດໄປປະຈຳຢູ່ຫັ້ນລະ ລົດຕອກໆ ແລະ ແຕັກໆ, ລົດຟອດລໍຖ້າດຶງກະບໍ່ຕະຫຼອດທີ່ຈະດຶງ. ຈົນໃຫ້ແຮງງານຄົນມາຊ່ວຍກັນດຶງ ອຶກກະທຶກຄຶກໂຄມ, ມັນຈຶ່ງກາຍເປັນພາບບັນຍາກາດໂຕນີ້. ຢາກໃຫ້ທຸກຄົນໄປຊົມຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມກັນເລີຍ. Nyiam xam nua, che kha rau kev haib tiag tiag. Txog hnub tau laib mus txog pem xam nua, qhov no nrad ces tiv ces pais ntau li ntau na, qhov no nrad. Kev ces haib no kev yaas. Leej twg yuav npaj nce xam nua xav mas, qhov no vas thib 15 na, 10 hli 2025 na. Tsheb ces tiv ntau li ntau, qhov no tod tsis paub tias tiv npaum li cas qhov no tod. Tom dab lub no, lub no ces yog puas lub no. Saib seb os. Qhov no puas nrad tsheb tiv na. Thaum twg tsheb caum thiab. Qhov no nram qhov lees tau ces tsheb tshuav ntau ntau, tsheb Hyundai los yeej los tsis laib li na cov no. Hyundai tsheb Vigo yeej los tsis laib li. Mus laib ces tsuas tsheb cav xwb na. Leej twg npaj los hnub no tag kis xob maj los lawm, kev yeej tsis tau qhuav li na, los yeej laib pw taug kev xwb. Zoo dab tsheb tawm tawm tsis tau laib na. Leej twg los sab Xam Nwa, nqis Xam Nwa rov qab Vias Xeev Khuam ib yam thiab. Xob maj los tsis tau laib kiag hnub no, hnub no vas thib 16, hnub tsawm ib yam nag hmo li. Tsheb tawm tiv tas zog lawm, kev ces cuag no xwb. Tsheb me tawm tiv cuag no. No tsheb me nqis Xam Nwa los mus Vias na, yeej los puag hnub hmo ntawd yeej tau tawm li. Qhov nrad ces tiv ntau. Leej twg tsis muaj hauj lwm cam pes tiag ces xob maj los no, peb caug lawm xib ib xib ob tej tiv tam txoj kev no los laib mas los xwb, los nyob pem kev no kho siab tshaj. ເຫັນບໍ່ທຸກຄົນ? ເຫດການເຫຼົ່ານີ້ທີ່ມັນເກີດຂຶ້ນເປັນປະຈຳປະຈຳ ມັນບໍ່ແມ່ນເລື່ອງແປກໃໝ່, ມັນເປັນເລື່ອງທີ່ເກີດມາຕັ້ງແຕ່ນ້ອຍທ້າວໃຫຍ່, ແຕ່ມັນກໍບໍ່ໄດ້ຮັບການແກ້ໄຂຢ່າງທ່ວງທັນເວລາທ່ານຜູ້ຊົມ, ເພາະວ່າເຮົາກໍເຂົ້າໃຈນະ ບ້ານເຮົາງົບປະມານມັນກໍບໍ່ຫຼາຍ. ມີໃສ່ໂຕນັ້ນແດ່ໜ້ອຍໜຶ່ງ, ມີມາໂຕນີ້ແດ່ໜ້ອຍໜຶ່ງ, ມັນກໍເລີຍເຮັດໃຫ້ຄ່ອຍແກ້ໄຂ, ຄ່ອຍເປັນຄ່ອຍໄປ. ສິ່ງທີ່ເຮົາຈະເຮັດໄດ້ກໍຄືຜູ້ໃຊ້ລົດໃຊ້ຖະໜົນ ຕ້ອງລະມັດລະວັງຊີວິດ ແລະ ຊັບສິນຂອງທ່ານດ້ວຍໂຕຂອງທ່ານເອງ. ຄັນຖາມວ່າ ຖາມລັດຖະບານ, ຄັນມີເງິນໃຜກໍຢາກເຮັດແຫຼະຖະໜົນເນາະ, ແຕ່ວ່າງົບປະມານມັນບໍ່ພຽງພໍ. ອົດໃຈລໍ, ດຽວຈັກໜ້ອຍໜຶ່ງ ມັນກໍເຂົ້າສູ່ລະດູຮ້ອນ, ຝົນບໍ່ມີແລ້ວ ມັນກໍຈະເດີນທາງສະບາຍ, ແຕ່ເຮົາກໍຈະໄປເຈີສຶກໜັກ, ຂີ້ຝຸ່ນໄງ່ເຂົ້າມາ, ເຮົາກໍມີທາງແກ້, ໃສ່ໝວກກັນນັອກ, ເອົາຜ້າອັດປາກມາອັດກໍແລ້ວກັນ ເພື່ອກັນຂີ້ຝຸ່ນ. ທ່ານຜູ້ຊົມ, ອົດທົນນຳກັນອີກຈັກບໍ່ກີ່ເທົ່າໃດເດືອນ, ຖະໜົນກໍຈະແຫ້ງຂອດ, ຈະໄປມາສະດວກກວ່າເກົ່າແຫຼະ. ເອົາ, ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.